ສະບາຍດີພີ່ນ້ອງ ສະບາຍດີຕອນສວຍໆ ສຽງວຶ່ນໆໆຢູ່. ມາເບິ່ງລົດກ່ຽວ ເຂົ້າໜ້າຫວານມັນໜາເນາະ. ໂອ້ ກໍໄດ້ຊ່ຳນີ້ ໂອເຄເລີຍເນາະ. ຍັງວ່າ ຖ້າມັນໄດ້ຊ່ຳນີ້ກໍໄຄ. ເອີ ໂອເຄເລີຍເດ້. ໜ້ອຍເນາະ. ແມ່ນໆໆ ແລ້ວມັນລົງທຶນຫຼາຍໄວ້ເນາະ. ອັນນີ້ມັນກໍໄຄໆເລີຍ ມັນໜາກວ່າ. ເອີ ແນວບາງໆ ກໍມັນຮວງມັນຫຼາຍເນາະ. ຮວງມັນຫຼາຍເດ້. ໂອ້ ກຳລັງອັນນັ້ນເລີຍ ເຈົ້າຂອງນາເພິ່ນມາຈ້າງມາກ່ຽວສອບລະ 30,000 ສອບນີ້ບໍ່? ແມ່ນ ສີສົ້ມ. ອໍ ສອບສີສົ້ມ ສອບລະ 30,000 ກໍໂອເຄຢູ່. ອັນນີ້ນະ ເອົາມາຕັດຕາມຂອບມັນບໍ່ ຫຼືໃດ? ໜ້າບໍ່ງາມ. ເບິ່ງລົດກ່ຽວໄປເນາະ ເປັນລ້ານປາຍບໍ່ຈັກເນາະ ລາຄາເລີຍເນາະ. ເອີ ຄາດໄວ້ປະມານຈັກສອບ ຄິດໄວ້ນະ? ໂອ້ ຄັນດຳ 30 ອັນຫວ່ານກໍປະມານ 40 ຊະ. ມາເບິ່ງລົດກ່ຽວພີ່ນ້ອງເອີຍ ແຕ່ກໍບໍ່ໄດ້ຈ້າງລົງດອກ ເຮົາມັນຍາກຕາກເຂົ້າ ສອບລະ 30,000. 100 ສອບ 3 ລ້ານ. ປາດໂທ້ 3 ລ້ານນີ້ກໍພໍອັນນັ້ນຢູ່ເດ້ ຄັນວ່າຊິຂາຍ. ລົດກ່ຽວເຂົ້າ ມັນບໍ່ໄດ້ເປືອງໃຫ້ງົວຂະໜາດ. ລົງໄປລົງມາລຽບຮ້ອຍ ຄາວດຽວ ມີອ່າງມັນເລີຍ. ຂຶ້ນຄັນສູງກໍເປັນຕາຢ້ານຢູ່ນະ ກ່ຽວໄວສົມຄວນຢູ່. ອໍ ມັນມີອ່າງ ມັນບໍ່ໄດ້ຫາຍຈາກກະສອບ ເຕັມອ່າງມັນແລ້ວກໍຈັ່ງເກັບ. ໄວສົມຄວນ ດຽວມັນຕັດ ລົດກ່ຽວພີ່ນ້ອງເອີຍ. ກໍງ່າຍ ຜູ້ໃດທີ່ແບບວ່າຢາກໄວກໍງ່າຍ ງ່າຍດີ. ໄວສົມຄວນ ງານດ່ວນ ຕັດໄປຕັດມາ. ສອບເທົ່າໃດນີ້ນະ? ສອບຈັກພັນ? ອໍ ເອີ ຄັນຂີ້ລ້າຍແດ່ບໍ່? ຄັນເປັນໜ້າດຳເດ້ 30 ບໍ່? ໜ້າດຳນີ້ຍັງກໍເຮົາເບິ່ງເຂົ້າກ່ອນ ດຳໜ້າວ່າແນວດຽວກັນ. ເບິດມື້ນີ້ໄດ້ຈັກຮ້ອຍສອບ? ກໍໜ້າຫຼອກນີ້ກໍບໍ່ປານໃດເດ້. ອໍ ຮ້ອຍປາຍສອງຮ້ອຍ. ໜ້າຫຼອກ ຄັນວ່າເປັນໄຮ່ໃຫຍ່ໆນີ້ມັນກໍຊິໄວເນາະ ມັນກໍລ້ຽວງ່າຍເນາະ. ອັນນີ້ມັນໄຮ່ ມັນ ມາແຕ່ບ້ານໃດຊະ? ອໍ ສອບລະ 30 ເຂົ້າງາມໆນີ້ກໍໂອເຄຢູ່ ພໍໃຊ້ບໍລິການຢູ່ໄດ໋. ແມ່ນໆ. ຊື້ໄດ້ຈັກປີແລ້ວລົດຄັນນີ້? ລົດກໍຊິໄດ້ລົງສອງນານີ້. ອໍ ເອົາອອກສອງນາແລກນີ້. ລ້ານປາຍຢູ່ດອກເນາະ. ລ້ານຫ້າໝື່ນ ບໍ່ທັນດຳ. ອໍ ແຕ່ວ່າຂ້າມມາແຕ່ໄທບໍ່? ຫຼືວ່າເປັນບໍລິສັດໃນລາວເອງນະ? ສູນລາວ. ບໍ່ມີດອກ ສ່ວນຫຼາຍເຂົາເຈົ້າເອົາເຟືອງໄວ້ຫັ້ນເດ້ ເຟືອງໄວ້ໃຫ້ງົວ ເຂົາເຈົ້າຕັດແນວນີ້ພັດມັນບໍ່ໄດ້ເຟືອງ. ແມ່ນ ເຂດນັ້ນເຂົາເຈົ້າພັດສະບາຍແດ່ ລົງໄປໂລດ ແລ້ວກໍຂາຍເລີຍເນາະ. ແມ່ນ. ໂລເທົ່າໃດເນາະ ເຂົາຂາຍເຂົ້າປຽກໆນັ້ນ? ເຂົ້າປຽກບໍ່? ໂອ້ ດຽວນີ້ເຂົາຂາຍເປັນໂລ 5200 5300. ອໍ ແຕ່ເຂົ້າແຫ້ງກັນເທົ່າໃດຊະ? ໂລລະ 6000 ບໍ່? ເຂົ້າແຫ້ງກໍຫຼຸດໜ້ອຍດຽວ ໜ້ອຍດຽວເນາະ. ຂາຍເຂົ້າປຽກນີ້ກໍມີເປີເຊັນຫຼາຍກວ່າໄດ໋ ເພາະວ່າມັນໜັກເດ້. ແມ່ນ ມັນໜັກ. ສົມມຸດເຂົ້າແຫ້ງ ເຈົ້າຕາກມັນແຫ້ງໄປ ເຂົາກໍຕັດອີກຄືເກົ່າ. ລະວັງແຕ່ຕໍເນາະ ອັນນີ້ເນາະ. ແມ່ນ ອັນຕະລາຍ ລະວັງຕໍແທ້ໆ ໄປສັກຫຼັກໄວ້ໃຫ້ແລ້ວ ຄັນສົມມຸດວ່າລົງກໍໄດ້. ແຖວໜຶ່ງນີ້ແພງບໍ່? ກໍບໍ່ແພງ ແຕ່ວ່າມັນເສຍເວລາເຮົາເນາະ. ມັນບໍ່ວ່າແຕ່ແຂ້ວເດ້ ມັນໄດ້ຕຳນະ. ອໍ ເປັນເບິດລະບົບເລີຍບໍ່? ມັນໄປຍາວໄປເລີຍເນາະ ຫຼາຍຈຸດ. ລະວັງ ເຮົາເຫັນວ່າຈະເປັນມັນຕຳແຕ່ແຂ້ວມັນກໍໄດ້. ມັນແຮງລົດຄືເວົ້າແລ້ວມັນຕຳໄດ້. ມັນແພງຂະໜາດມັນກໍວ່າຍາວແລ້ວ. ກໍຍັງບໍ່ທັນໄດ້ເຄີຍພໍ້ຕິ. ລະວັງນະ ພໍແລ້ວ ມັນອັນຕະລາຍຢູ່ເດ້ແຫຼະ. ໜ້າບໍ່ມີຕໍບັດນີ້. ມີໄມ້ລະບໍ່ ຄັນບໍ່ບອກລະຕຳລະເວົ້າກັນໃໝ່ອີກ ກັບເຈົ້າຂອງນາ ເຮົາຕ້ອງຕົວະກັນບໍ່ໄດ້. ແມ່ນ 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 ຕົວະບໍ່ໄດ້ແລ້ວ. ກ່ອນຊິກ່ຽວກໍຕ້ອງໄປຕວດເບິ່ງກ່ອນ ບໍ່ໄດ້ມີ ບໍ່ມີສັກຫຼັກໄວ້ໃຫ້ເນາະ. ແມ່ນ ເຮົາຕ້ອງຖາມກ່ອນນະ. ມີແຕ່ພວກເຄື່ອງແຫຼະ ແລ້ວກໍໃຫ້ໜ້າຕົວໜຶ່ງ ນັ້ນແຫຼະ. ຕໍ່ນີ້ແລ້ວປາຍາເວີຍ. ເນາະ ຍັງງາມນະ ທີ່ວ່າຊິຕັດເນາະ ຍັງຄົນແຕ່ງນັ້ນນີ້ ເປັນໄດ້ບ່ອນ. ເຕັມອ່າງນີ້ຈັກສອບບໍ່ ໃນອ່າງລະນີ້? ແມ່ນ. ເຕັມແລ້ວມັນກໍເຕືອນບໍ່? ມັນມີລະບົບເຕືອນບໍ່ນີ້? ເປັນອ່າງຂອງມັນ ມາບໍ່ໄດ້ ລະບົບທັນສະໄໝ. ດຽວເຂົາມາໃຫ້ຢູ່ ເພິ່ນວ່າ ທີ່ວ່າຊິມາຂ້ອຍກ່ອນຄືເຈົ້າບັດນີ້ແຫຼະ ມັນຊິອອກພຸ້ນ ອອກພຸ້ນ ລະເຈົ້າຢູ່ ເຮົາກໍມາເບິ່ງ ເຮົາຊິລໍເບິ່ງໃນສອງສາມມື້ ເຮົາກໍຊິກັບເບິ່ງນີ້ແຫຼະ ມັນໜ້າຫຼອງນ້ອຍແລ້ວນີ້. ບໍ່ໄດ້ ມັນບໍ່ຄືອັນໜ້າໃຫຍ່ໆເນາະ ມັນແບບວ່າ ເຂົ້າມັນບໍ່ເວົ້າ. ແມ່ນ ງາມເນາະ ຕັກຄຸຍນະ ໃຫ້ໃຫຍ່ເນາະ ມັນໄລ່ຫຼັງໄປມັນຄັນແລ້ວ. ມາເບິ່ງວ່າຈະເບິ່ງ ໜ້າເຈົ້າຢູ່ ຫຼາຍ ຫຼາຍຢູ່ ກະມັນຄືວ່າແລ້ວ ມັນບໍ່ກຸ້ມຄ່າ ເຮົາກະເຮັດບໍ່ໄດ້. ແມ່ນ. ໃກ້ໆກັນ ຄັນໄດ້ລົງແລ້ວເລີຍ. 35 ໄປແລ້ວ. ໂອ້ ໜ້າ 30 ແລ້ວກໍເຄຍກັບເພິ່ນນະ ເຂົາທຳງານໃຫ້ເລື້ອຍໆຫັ້ນນະ. ໃຫ້ເຈົ້າມາເບິ່ງງານຄືວ່າແຫຼະ. ພວກທີ່ມັນດູດເດ້ ມັນດູດໄປແລ້ວນີ້ ເຂົ້າມັນປ່ອຍ ມັນດູດ ເຜື່ອມັນຕັດມັນລົງ ແຕ່ມັນຢືນ ມັນບໍ່ເສຍຫາຍປານໃດ. ອໍ ແລ້ວບອກເຂົາຈະປ່ອຍວ່າ ເລື່ອງມັນໜີ ມັນກໍໜີໄປເທິງເນາະ ບໍ່ຄືຄົນໃນສວນໃນຫຼຸມບໍ່ໄດ້. ໃຫຍ່ໝົດນີ້ແຫຼະ ມັນກ້ຽງເຂົ້າໄປນອກ. ອໍ ບໍ່ໄດ້ 4700 ບໍ່ໄດ້ 4700 ວ່າ 5000 ໃຫ້ວ່າ. ອໍ ເອົາວ່າ ລາວຮູ້ລາຄາຢູ່ເດ້ ຊື້ລົດດູດ 5000 ມາເຮັດນາ 4700 ບໍ່ໄດ້ລາຄາເລີຍວ່າ ລາຄາເບິ່ງລ້ານ ໜ້າຢູ່ບໍ່ ອັນເບິ່ງນີ້ແຫຼະ 5000 ເຂົາເອງ ສົ່ງເອງ. ອັນນີ້ເຮົາໄວ້ 4700 ບໍ່ໄດ້ ໄວ້ຢູ່ນະພີ່ນ້ອງ. 5000 ກໍຖືໃຫ້ຢູ່ເນາະ. ເດ້ ແຕ່ບ້ານເຂົາກໍຊື້ໂລ 5000 ອອກເຄື່ອງປີໃກ້ໆ ໜຶ່ງ ເອີ ຍັງວ່າ ໄກເດີ ໄປໄກໆ ໜຶ່ງກໍໄດ້ 5000 ກໍດີແຫຼະ. ປະມານຈັກສອບໄດ້ໂຕໜຶ່ງ ເຂົ້າດູດແບບນີ້ນະ? ແມ່ນ ຢູ່ໃນ 20 ນ້ອຍໆ ນີ້ບໍ່? ຮະ? ອໍ ເຂົ້າເຮົານ້ຳໜັກດີກໍມັນກໍອັນນັ້ນເນາະ. ອໍ ໄວດີພີ່ນ້ອງເອີຍ ຜູ້ໃດທີ່ແບບວ່າເຮັດເຂົ້າຂາຍນະ ໄດ້ເລື່ອງ ຢາກເອົາລົງຢູ່ ຄືຊິໄວແດ່ ເຂົ້າສຸກເບິດທົ່ງນາລະ. ຫາກົບເຫັນຢູ່ບໍ່? ກົບຫຼາຍຢູ່ໃດ໋ທົ່ງນີ້ນະ. ໂອ້ຍ ຖ້າເປັນເຂົ້າດຳແຮງກໍຊິໄວ ຊິໄດ້ໄວຢູ່ ມັນເປັນຮວງໃຫຍ່ໆແດ່ນະ. ວ່າລາວ ເຈົ້າຂອງນາເຂົາເຈົ້າບໍ່ໄດ້ມາດູແລມັນໄດ໋ຫັ້ນເດ້ ມັນກໍເລີຍແບບວ່າເຂົ້າບໍ່ຢາກມີນ້ຳໜັກປານໃດ. ໝົດໄວສົມຄວນ. ເຕັມຖັງ ຖັງລະຕັນ. ຄັນຄັນນາສູງກໍອັນຕະລາຍ ລົງຂຶ້ນຍາກລົງຍາກ. ເຫ່ຍຢູ່ບໍ່? ເບິ່ງ ເບິ່ງ ຕວດສອບເບິ່ງມັນເຫ່ຍ. ມັນກະບໍ່ໄດ້ເຫ່ຍເດ້ ມັນປັ່ນດີຢູ່ເດ້ພີ່ນ້ອງ. ປັ່ນດີຂອງມັນຢູ່ໄດ໋ແຫຼະ ມັນບໍ່ໄດ້ເຟືອງຄືວ່າແຫຼະ. ກ່ຽວນຳແດ່ ຜູ້ໃດຢາກໄດ້ເຟືອງກໍໄດ້. ໄວໆ ຂີ້ຢາຢູ່ແຖວນັ້ນ. ໄວຢູ່ພີ່ນ້ອງເອີຍ ຈວດເອົາ ຈວດເອົາ.